ມື້ນີ້. ໂອ້ ມີແຕ່ໂຕບັກໃຫຍ່ ໝານອີ່ຫຼີ. ຜູ້ບ່າວທະຫານນີ້ເນາະ ໝານແທ້. ໂອ້ ຖົງໜຶ່ງນີ້ ເອົາຖົງໃໝ່ມາ ເອົາໄປຂາຍໄດ້ຫອມໜຶ່ງ ໄດ້ຫຼາຍໂລໂຕເດີ. ປ້າຜູ້ໃດອອກມາຖາມນຳເພິ່ນນີ້ເດີ ເອົາໄປຂາຍໄດ້ຫອມໜຶ່ງນີ້ເພິ່ນວ່າ. ໂອ້ ມີແຕ່ປາປາກໄຂ່ຍາມນີ້ ພຸ້ນນະ ຫາປາຢູ່ໃນເຮືອນ. ເຫດການນີ້ເກີດຂຶ້ນຈາກວິກິດກາຍເປັນໂອກາດ ເກີດຂຶ້ນຢູ່ທີ່ພາກໃຕ້ຂອງປະເທດລາວຂອງພວກເຮົາ ຈາກນ້ຳຖ້ວມ ປ່ຽນໃຫ້ເປັນໂອກາດ ປະຊາຊົນພາກັນຈັບແຫຈັບມອງ ອອກມາຫາປູຫາປາ ຢູ່ໜ້າທາງ ຢູ່ໜ້າເຮືອນ ໄດ້ກັນເປັນກອບເປັນກຳ ບາງຄົນເອົາໄປຂາຍແລ້ວຫຼາຍລອບຕໍ່ມື້. ກາບທັກທາຍສະບາຍດີ FC ທຸກໆທ່ານເນາະ FC ໃນຊ່ອງຄວາມເຊື່ອ ມາພົບມາພໍ້ກັນກ່ອນນອນມື້ນີ້ກໍແລ້ວກັນ ຈະສັງລວມເອົາເຫດການນ້ຳຖ້ວມຢູ່ທີ່ທາງຟາກຝັ່ງປະເທດລາວຂອງພວກເຮົາ ໂດຍສະເພາະທາງລາວໃຕ້ ພາຍຸເຂົ້າຖະຫຼົ່ມທະລາຍ ແລະ ຢູ່ນະຄອນຫຼວງວຽງຈັນ ຝົນກະຫາກະຕົກ ຫວ່າງກີ້ນີ້ໄປເມື່ອປະມານ 2-3 ຊົ່ວໂມງທີ່ຜ່ານມາ ຊັດກັນອຶກກະທຶກຄຶກໂຄມເນາະ ແລະ ຫຼາຍທີ່ຫຼາຍທາງຢູ່ໃນນະຄອນຫຼວງວຽງຈັນ. ອີກຈັກໜ້ອຍໜຶ່ງກໍຈະເຫັນຂ່າວນັ້ນຂ່າວນີ້ ເພຈນັ້ນເພຈນີ້ ເອົາເລື່ອງເຫດການນ້ຳຖ້ວມຕາມສີ່ຫຍອກສີ່ແຍກໄຟແດງ ເອົາມາລົງກັນແຫຼະ ບໍ່ເຊື່ອລອງຖ້າເບິ່ງໂລດເນາະ. ແຕ່ວ່າເຫດການນີ້ ຢາກໃຫ້ທຸກຄົນໄປເຫັນການເຄື່ອນໄຫວຂອງພີ່ນ້ອງຊາວພາກໃຕ້ຂອງພວກເຮົາ ໂດຍສະເພາະຢູ່ທີ່ແຂວງສາລະວັນ ເປັນແຂວງທີ່ຄ່ອນຂ້າງວ່າເຈີສຶກໜັກກວ່າໝູ່. ເຖິງວ່າຢູ່ປະເທດລາວຂອງພວກເຮົາເຈີພຽງແຕ່ປາຍຫາງຂອງພາຍຸລູກນີ້ ແຕ່ວ່າມັນກໍສ້າງຜົນກະທົບ ສ້າງຜົນເສຍຫາຍໃຫ້ຢ່າງຫຼວງຫຼາຍ ໂດຍສະເພາະຄືຕົວເມືອງຂອງແຂວງສາລະວັນນີ້ ຫຼາຍຈອກຫຼາຍແຈ ຫຼາຍບ້ານໄດ້ຮັບຜົນກະທົບ. ນ້ຳຖ້ວມຂຶ້ນມາເອ່ອລົ້ນຈາກຕະລິ່ງ ຕາມຫ້ວຍຮ່ອງຄອງບຶງ ຈາກນ້ຳນ້ອຍນ້ຳໃຫຍ່ ຈາກເຊບັ້ງຫຽງກະກຳລັງຈະຖ້ວມເອ່ອລົ້ນແລ້ວ ແລະ ສາຂາຂອງເຊບັ້ງຫຽງນີ້ກະ ໂອ້ຍ ຫຼາຍສາຍເອ່ອລົ້ນຂຶ້ນ ຖ້ວມເຮືອນຊານບ້ານຊ່ອງເນາະ ຖ້ວມຂຶ້ນຮອດຫົວເຂົ່າ ຖ້ວມຂຶ້ນຮອດແອວ ຈົນເຮັດໃຫ້ກາຍເປັນບັນຍາກາດປານປາງບຸນໃຫຍ່ ທ່ານຜູ້ຊົມ. ປະຊາຊົນ ແລະ ອ້າຍນ້ອງທະຫານຢູ່ເຂດແຄວ້ນແຂວງນັ້ນ ພາກັນອອກມາຈັບແຫຈັບມອງ ໄປຂ່ວງແຫ ຂ້ອຍຂ່ວງລະໄດ້ ເຈົ້າກະຂ່ວງນຳ ເຈົ້າຂ່ວງໄດ້ກະໄປບອກໝູ່ບອກພັກບອກພວກ. ໂອ້ຍ ບາງຄົນກະຂ່ວງຢູ່ໜ້າບ້ານຕົນເອງເລີຍ ນ້ຳເລິກພຽງແອວ ພາກັນໄດ້ເປັນກອບເປັນກຳ. ເບິ່ງແໝ ຢາກໃຫ້ທຸກຄົນໄປເບິ່ງຄລິບນີ້ກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຫຼັງຈາກທີ່ເຫັນຄລິບນີ້ແລ້ວ ພວກເຈົ້າມີຄວາມຮູ້ສຶກຄືແນວໃດ? ພວກເຈົ້າຄິດແນວໃດ? ສະໄໝກ່ອນເຮົາເຄີຍເຫັນແຕ່ຢູ່ທາງເພື່ອນບ້ານ ໂດຍສະເພາະຄືພີ່ນ້ອງທາງຝັ່ງໄທ ຝົນຕົກມາເທື່ອໃດເຂົາພາກັນຂ່ວງແຫເອົາມອງໄປໃສ່ ເຫັນເຂົາໄດ້ປາເປັນກອບເປັນກຳ. ສະໄໝແຕ່ກີ້ບ້ານເຮົາບໍ່ມີແນວນີ້ໃດ໋. ສະໄໝແຕ່ກີ້ນີ້ກໍຂ່ວງກໍບໍ່ໄດ້ ລະບັດມາທຸກມື້ນີ້ນະ ນ້ຳລົ້ນຂຶ້ນມາ ເອົາແຫໄປຂ່ວງລອງເບິ່ງ ມັນໄດ້ປາຂຶ້ນ. ເບິ່ງແໝ ປາຂຶ້ນເພາະຫຍັງ ພວກເຈົ້າຮູ້ບໍ່? ທຸກມື້ນີ້ເຮືອນຊານບ້ານຊ່ອງຂອງແຕ່ລະຄົນກໍລ້ຽງປູລ້ຽງປາ ມີກະຊັງແບບສຳເລັດຮູບລ້ຽງງ່າຍ. ຝົນຕົກມາຖ້ວມ ປາອອກຈາກກະຊັງແລ່ນຂຶ້ນມາຕາມເດີ່ນບ້ານ ຄົນກໍພາກັນຂ່ວງເອົາຊັ້ນຕົວະ. ອ້າຍນ້ອງທະຫານກຸ່ມນີ້ບອກວ່າເອົາໄປຂາຍລອບໜຶ່ງແລ້ວ ລອບນີ້ເປັນລອບທີສອງວ່າຊັ້ນ. ດຽວໄປຊົມຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ມື້ນີ້ ໂອ້ ມີແຕ່ໂຕບັກໃຫຍ່ ໝານອີ່ຫຼີ. ຜູ້ບ່າວທະຫານນີ້ເນາະ ໝານແທ້. ໂອ້ ຖົງໜຶ່ງນີ້ ເອົາຖົງໃໝ່ມາ ເອົາໄປຂາຍໄດ້ຫອມໜຶ່ງ ໄດ້ຫຼາຍໂລໂຕເດີ. ປ້າຜູ້ໃດອອກມາຖາມນຳເພິ່ນນີ້ເດີ ເອົາໄປຂາຍໄດ້ຫອມໜຶ່ງນີ້ເພິ່ນວ່າ. ໂອ້ ມີແຕ່ປາປາກໄຂ່ຍາມນີ້ ພຸ້ນນະ ຫາປາຢູ່ໃນເຮືອນພີ່ນ້ອງ. ບາງຄົນຫາປາ ຫາປາຢູ່ໃນເຮືອນ. ເອີ ຄັກເນາະ ໃຊ້ວິກິດໃຫ້ເປັນໂອກາດ ສາລະວັນເຮົາຕອນນີ້. ບາງຄົນກໍໄປຊື້ມອງຊື້ແຫມາເດ້ນີ້. ມີ ມື້ເຊົ້ານີ້ເຂົາວ່າເຂົາໄດ້ຫຼາຍເນາະ ມື້ເຊົ້າເຂົາວ່າເຂົາໄດ້ຫຼາຍ ຄົນໜຶ່ງບໍ່ຫຼຸດ 5 ໂລວ່າຊັ້ນ ປາມັນຫຼາຍ ຂາຍ. ໂອ້ ໄດ້ອີກແລ້ວພຸ້ນນະ. ໂອ້ ນີ້ໂຕໃຫຍ່ໆເນາະ ປາປາກເນາະ ພຸ້ນນະ ພຸ້ນນະ. ໂອ້ ສອງສາມໂຕພຸ້ນນະ. ໂອ້ ທາງນັ້ນກໍໂຫ ທາງນີ້ກໍໂຫ ເປັນຕາມ່ວນແທ້. ໂອ້ ຄັກໆໆໆ. ໂອ້ຍ ຜູ້ບ່າວທະຫານໂຫອີກແລ້ວ ຜູ້ບ່າວທະຫານໂຫອີກແລ້ວ. ໂອ້ ບາດລະສອງລະສາມ. ໂອ້ ເອົາເບິ່ງ ເອົາເບິ່ງອີກບາດໜຶ່ງເບິ່ງນີ້. ໂອ້ ໝ ໝານອີ່ຫຼີ ໄດ້ທຸກບາດ ໄດ້ທຸກບາດ ຫາປາຢູ່ເຮືອນ. ໄປຫາຢູ່ນ້ຳນີ້ຍັງບໍ່ໝານທໍ່ ທາງນັ້ນຫັ້ນໃສ່ມອງ ທາງນັ້ນຫັ້ນ ທາງນັ້ນໃສ່ມອງ ທາງນັ້ນໃສ່ມອງ. ມີວິກິດໃຫ້ເປັນໂອກາດພີ່ນ້ອງ. ຝົນຕົກມາ ນັ່ງແຕກແຈ່ງຫາປາ ຫາປາ ຫາປາ. ມາຫາປານຳເຂົາບໍ່? ໂອ້ ປາຕາຫານີ້ນະ ເປັນຕາແຊບ ປາຕາຫານີ້ນະ. ດັງໄຟເລີຍ ດັງໄຟເລີຍ. ປາໂຕດຽວແລ້ວກໍເຮແຮງແທ້ໆເນາະ. ມີບ່ອນໃດອີກບໍ່ ຫາປາຍາມນ້ຳແກ່ງເນາະ ຄອມເມັນມາເບິ່ງເດີ. ເປັນຈັ່ງໃດ ເຫັນບໍ່? ບາດນີ້ແຂວງໃດ ຖ້າຫາກວ່າເຈີຝົນຕົກໜັກ ນ້ຳຖ້ວມຖະໜົນຫົນທາງ ນ້ຳລົ້ນມາຈາກຫ້ວຍຮ່ອງຄອງບຶງ ລອງເອົາສູດນີ້ໄປໃຊ້ເບິ່ງເດີ. ປັດຈຸບັນນີ້ບ້ານເຮົາກະໃຊ້ໄດ້ເປັນທີ່ລຽບຮ້ອຍແລ້ວ. ອັນນີ້ຄືປ່ຽນວິກິດໃຫ້ເປັນໂອກາດ ເພາະວ່ານ້ຳຖ້ວມມາແລ້ວ ເຮົາຈະມານັ່ງໄຫ້ ມານັ່ງເສົ້າເຫງົາຫງອຍ ແລ້ວມານັ່ງໄຫ້ຢູ່ເຖິງຜົນລະປູກເຮົາເສຍໄປ ນ້ຳຖ້ວມເຮືອນຊານບ້ານຊ່ອງເຮົາເປ່ເພ. ເຈົ້າໄປນັ່ງໄຫ້ ເຈົ້າກໍບໍ່ມີຜົນປະໂຫຍດຫຍັງ. ເຈົ້າໄປນັ່ງໄຫ້ ເຮືອນຊານບ້ານຊ່ອງເຈົ້າກໍບໍ່ດີ. ໄຮ່ນາຕາກ້າເຈົ້າກໍບໍ່ມີທາງທີ່ຈະຄືນມາ. ເພາະສະນັ້ນເຮົາຕ້ອງໄດ້ປັບໂຕ ຕ້ອງເຂົ້າກັບມັນໃຫ້ໄດ້. ແລ້ວອັນນີ້ຄືແບບຢ່າງທີ່ດີ. ເວົ້າແບບນີ້ບໍ່ແມ່ນວ່າຂ້ອຍສະໜັບສະໜູນໃຫ້ມີຝົນຕົກ ແລະ ນ້ຳຖ້ວມ. ເລື່ອງນີ້ມັນເປັນໄພທຳມະຊາດ ແລະ ໂອກາດທີ່ມັນຈະເກີດຂຶ້ນກັບທຸກແຂວງ, ທຸກບ້ານ, ທຸກພາກສ່ວນ. ມັນຈະມີຢູ່ແລ້ວ, ເດືອນໜ້ານີ້ແຮງໜັກ. ເພາະສະນັ້ນແລ້ວ ຕຽມແຫຕຽມມອງໄວ້ກະດີ. ນ້ຳລົ້ນຈາກຕະລິ່ງມາ ຊັດແມ່ມັນໂລດ, ຄວງຫາປູຫາປາ. ເພາະຝົນຕົກໜັກແບບນີ້ ຄົນແຮງອອກໄປຊື້ເຂົ້າຊື້ນ້ຳມັນຍາກ. ອອກໄປຕະຫຼາດຕະລີກໍບໍ່ໄດ້, ບາງບ່ອນທາງຖືກຕັດຂາດ. ຫາປາໄປສົ່ງຂາຍຢູ່ທາງເຮືອນນັ້ນເລີຍ, ໃຫ້ເຮືອນ ໃຫ້ໃນບ້ານເຮົານີ້ ນ້ຳຖ້ວມກັນອຶກທຶກນຶກນອງ ຖ້ວມພຽງແອວນີ້ ຫາປາໄດ້ກໍຍ່າງໄປສະເໜີໂລດ. ເຈົ້າຊິເອົາປາກິນແລງບໍ່? ເຈົ້າຊິເອົານີ້ກິນແລງບໍ່? ຫ້ວຍ ມີແຕ່ປາໂຕແຊບໆ ຕາມທີ່ເບິ່ງວິດີໂອ. ໄອ້ນ້ອງທະຫານນີ້ເກັ່ງສຸດ. ບາງອັນກຸ່ມນີ້ນີ້ ສີ່ຫ້າຄົນກໍຄວາງແຫ ໄດ້ປາໂຕໃດເຮີຊັ່ງໆ ປານບຸນ. ອັນຜູ້ທີ່ບໍ່ມາຄວາງແຫກໍຢືນເບິ່ງ, ໂອ້ຍ ເບິ່ງແລ້ວກໍມີຄວາມສຸກອຶກທຶກນຶກນອງ ທ່ານຜູ້ຊົມ. ອັນນີ້ແຫຼະ ວິກິດກາຍເປັນໂອກາດ. ຈາກວ່າຈະທຸກຈະເສົ້າເຫງົາຫງອຍ ພາກັນກັ້ງຄັນຮົ່ມມາເບິ່ງຄົນຫາປາ, ປານວ່າເຂົາຜ່າໜອງຢູ່ທາງວຽງຈັນ ປີໜຶ່ງແລ້ວຈະມີເທື່ອໜຶ່ງເສຍເງິນຜ່າໜອງປາເນາະ ທ່ານຜູ້ຊົມເນາະ. ອັນນີ້ຄືເຫດບ້ານການເມືອງ ພາຍຸຖະຫຼົ່ມຢູ່ທາງແຂວງພາກໃຕ້ຂອງພວກເຮົາ. ນອກຈາກແຂວງສາລະວັນ ສະຫວັນນະເຂດ ເຊກອງ ອັດຕະປື ເຫຼົ່ານີ້ເປັນຕົ້ນ ກໍເຈີເຊັ່ນດຽວກັນ, ແຕ່ວ່າເຈີໜັກສຸດນັ້ນກໍຄືແຂວງສາລະວັນນັ້ນເອງເນາະ ທ່ານຜູ້ຊົມເນາະ. ຢູ່ໃນຕົວເມືອງເລີຍເດ້ນີ້, ໃນຕົວເມືອງເລີຍນ້ຳຖ້ວມນະ, ແຕ່ມັນອາດຈະບໍ່ຖ້ວມສູງຄືເຂດບາງພື້ນທີ່ໃນເຂດຊົນນະບົດເນາະ ທ່ານຜູ້ຊົມເນາະ, ຖ້ວມພຽງຫົວເຂົ່າພຽງແອວລັກສະນະນີ້. ແຕ່ວ່າຢູ່ເຂດຊົນນະບົດນີ້ ໂອ້ ເກືອບລິບຫຼັງຄາໄດ໋ເນາະ ຢູ່ບາງບ້ານບາງບ່ອນນະ, ໂດຍສະເພາະຄືຫວຽດນາມເຈີຫົວມັນເນາະ. ເອົາ ຄລິບນີ້ກໍໜ້າຈະເອົາຝາກຝັງເອົາໄວ້ສ່ຳນີ້ລະ. ກ່ອນນອນຄືນນີ້ ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ, ເບິ່ງໃຫ້ແດ່ຈັກເລັກຈັກນ້ອຍ, ໂຄສະນາກໍບໍ່ຫຼາຍຫຼັກ 10 ວິ 15 ວິ 20 ວິເທົ່ານັ້ນ, ເບິ່ງໃຫ້ແດ່ທ່ານຜູ້ຊົມເນາະ. ໃຜມີຄຳຕຳໜິຕິຊົມກໍສົ່ງຂ່າວມາໄດ້ເນາະ. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.